ມື້ນີ້ຂ້ອຍຊິພາມາເຮັດນ້ຳຫວານບົວລອຍເຜືອກ. ອັນດັບແລກແມ່ນຂ້ອຍຊິເອົາເຜືອກຫັ້ນນະມາຊອຍເປັນຕອນລູກເຕົ໋າແບບນີ້ເນາະ. ໃຜຊິເຮັດລູກນ້ອຍລູກໃຫຍ່ຕາມໃຈມັກເລີຍເດີ. ສຳລັບຂ້ອຍໃຫ້ມັນເຮັດລູກເຕົ໋ານ້ອຍໆແບບນີ້ມັນຄ່ອຍແຊບ. ຫຼັງຈາກນັ້ນຂ້ອຍກໍນຳເຜືອກໄປໜຶ້ງປະມານ 10 ນາທີ. ແລ້ວຂ້ອຍຊິແບ່ງເຜືອກເຄິ່ງໜຶ່ງຫັ້ນນະອອກມາປັ້ນເປັນກ້ອນບົວລອຍ. ແລະ ອັນພວກເຈົ້າເຫັນຂ້ອຍໜຶ້ງໝາກກ້ວຍນະ ແມ່ນຂ້ອຍກໍຊິໃສ່ໝາກກ້ວຍນຳໜ້ອຍໜຶ່ງເດີ ມັນຄ່ອຍຫອມ. ບາດນີ້ຂ້ອຍກໍຊິມາຄັ້ນເຜືອກບົວລອຍຂ້ອຍເນາະ. ຂ້ອຍຫັ້ນຊິໃສ່ແປ້ງເຂົ້າໜຽວ ແລ້ວກໍໃສ່ນ້ຳຕານ ແລ້ວກໍໃສ່ກະທິເນາະ. ຂ້ອຍຊິໃສ່ແຕ່ສາມຢ່າງນີ້ແຫຼະ. ແລ້ວຂ້ອຍກໍຄັ້ນໄປ ແລ້ວບາດນີ້ຂ້ອຍກໍຮູ້ສຶກວ່າຂ້ອຍຢາກໃຫ້ມັນຫອມເນາະ ຂ້ອຍກໍເລີຍເອົາໃບເຕີຍຫັ້ນນະໄປປັ່ນໃສ່ກັບກະທິ. ຫຼັງຈາກນັ້ນຂ້ອຍກໍມາຕອງເອົາແຕ່ນ້ຳໃບເຕີຍຫັ້ນນະ ຖອກໃສ່ກັບອັນບົວລອຍເຜືອກຂ້ອຍເລີຍ. ແລ້ວຂ້ອຍກໍຄັ້ນໆໄປ ຄັນຮູ້ສຶກວ່າມັນຢາກແຫຼວແດ່ເນາະ ຂ້ອຍກໍຖອກອັນແປ້ງເຂົ້າໜຽວຫັ້ນນະໃສ່ຕື່ມໜ້ອຍໜຶ່ງ. ແລ້ວບາດນັ້ນຂ້ອຍກໍມາປັ້ນເປັນກ້ອນນ້ອຍໆແບບນີ້ເນາະ ພໍດີຄຳ. ຂ້ອຍກໍຊິປັ້ນບໍ່ງາມນີ້ເດີ ເພາະວ່າຂ້ອຍຫັ້ນນະໃສ່ສົບມື ແລ້ວຂ້ອຍກໍປັ້ນ. ນ້ຳຫວານບົວລອຍຂ້ອຍຊິໃສ່ອັນແປ້ງສາຄູນຳເດີ ຫວ່າງກີ້ນີ້ຂ້ອຍຫັ້ນນະໝ່າສາຄູໄວ້. ບາດນີ້ຂ້ອຍກໍນຳເຜືອກທີ່ຂ້ອຍປັ້ນຫັ້ນມາຕົ້ມເນາະ ຂ້ອຍຊິຕົ້ມປະມານ 3 ນາທີ. ຫຼັງຈາກນັ້ນຂ້ອຍກໍຊິເອົາມາລ້າງນ້ຳໄວ້ແບບນີ້. ບາດນີ້ຂ້ອຍຊິເລີ່ມມາຄ້າງໝໍ້ກັນເລີຍ. ຂ້ອຍຊິໃສ່ກະທິເປັນກ່ອງໃຫຍ່ກ່ອງໜຶ່ງ ແລ້ວກໍໃສ່ເປັນປ໋ອງແບບນີ້ຫັ້ນສອງປ໋ອງ. ແລ້ວຂ້ອຍກໍຊິຕື່ມນ້ຳດື່ມໃສ່ນຳເດີ. ແຕ່ວ່າປົກກະຕິຂ້ອຍຊິໃສ່ນ້ຳໝາກພ້າວເນາະ ແຕ່ວ່າຂ້ອຍຫັ້ນນະລືມຊື້ມາ. ບາດນີ້ໝໍ້ຂ້ອຍຟົດແລ້ວ ຂ້ອຍກໍຊິຕື່ມໃບເຕີຍຫັ້ນລົງໄປປະມານຫ້າຫົກໃບນີ້ແຫຼະ. ຂ້ອຍກໍຊິເອົານ້ຳຕານຫັ້ນນະໃສ່ເນາະ ນ້ຳຕານຊາຍ ແລ້ວກໍນ້ຳຕານໝາກພ້າວ. ແລ້ວຂ້ອຍກໍຊິຕື່ມເກືອໃສ່ນຳໜ້ອຍໜຶ່ງ. ບາດນີ້ຂ້ອຍກໍຊິເອົາເຜືອກທີ່ຂ້ອຍໜຶ້ງໄວ້ຫັ້ນນະລົງໄປເລີຍ. ກ້ວຍຂ້ອຍກໍຊິເອົາໄປຊອຍຕອນນ້ອຍໆແບບນີ້ຄືກັນ. ແລ້ວຂ້ອຍກໍຕົ້ມໄປປະມານ 4-5 ນາທີ ແລ້ວຂ້ອຍກໍຊິເອົາສາຄູຫັ້ນນະມາໃສ່. ສາຄູຫັ້ນນະເຮົາຕົ້ມແລ້ວເຮົາຕ້ອງເອົາໄປລ້າງນ້ຳກ່ອນເດີ ມັນຄ່ອຍບໍ່ໜຽວເກີນໄປ. ແລະ ອັນນີ້ກໍຄືນ້ຳຫວານບົວລອຍເຜືອກຂ້ອຍແລ້ວແຫຼະ. ໃຜຄິດວ່າເປັນຕາແຊບກໍລອງເອົາໄປເຮັດເບິ່ງເດີ. ຂໍໂຕໄປກ່ອນ ບາຍບາຍ.